ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການຄົນຄົ້ນຊີວິດ, ລາຍການທີ່ຈະພາທ່ານໄປຮູ້ຈັກຄວາມເປັນຊີວິດ. ມື້ນີ້ພວກເຮົາຈະພາທ່ານໄປພົບກັບສາວນ້ອຍຄົນໜຶ່ງທີ່ສູ້ຊີວິດອັນແສນເຂັນ, ທຳມາຫາກິນດ້ວຍການເກັບກະຕຸກ. ການມີຊີວິດໃນສັງຄົມ ຈຳເປັນຕ້ອງມີການລ້ຽງຊີບເພື່ອຄວາມຢູ່ລອດ. ມັນເປັນເລື່ອງທຳມະດາທີ່ສິ່ງທີ່ມີຊີວິດທັງຫຼາຍຕ້ອງດີ້ນຮົນຊອກຫາຫົນທາງ ເພື່ອເຮັດໃຫ້ຕົນເອງຢູ່ລອດໃນສັງຄົມ. ແຕ່ເປັນທີ່ໜ້າແປກໃຈທີ່ໃນສັງຄົມຂອງສັດພິເສດຢ່າງມະນຸດເຮົາ ພັດມີວິທີການເອົາຊີວິດຢູ່ລອດດ້ວຍການເພິ່ງພາອາໄສເຊິ່ງກັນແລະກັນ, ລວມໄປເຖິງການເພິ່ງພາອາໄສທຳມະຊາດມາຮັບໃຊ້ຕົນເອງ. ນັ້ນກໍເພາະວ່າມະນຸດເຮົາເປັນສັດປະເສີດທີ່ສະຫຼາດເໜືອສັດອື່ນໃດໃນໂລກ. ນອກຈາກສະຫຼາດແລ້ວ, ມະນຸດຍັງເປັນສັດທີ່ຮັກໃນສັກສີຂອງຕົນເອງ, ໝາຍເຖິງສັກສີໃນການຕໍ່ສູ້ຊີວິດ, ບໍ່ຍອມໃຫ້ຕົນເອງອົດຕາຍ, ບໍ່ວ່າຈະຢູ່ໃນສະຖານະການທີ່ລຳບາກຍາກເຂັນພຽງໃດກໍຕາມ. ການມີກຳລັງໃຈທີ່ຈະສູ້ຊີວິດເປັນສິ່ງທີ່ສຳຄັນ. ມື້ນີ້ ເຮົາຈະນຳທ່ານມາຮູ້ຈັກກັບມະນຸດໂຕນ້ອຍໆ ທີ່ຮ່າງກາຍບໍ່ສົມບູນຄືກັບມະນຸດຄົນອື່ນໆ, ແຕ່ສິ່ງພິເສດທີ່ສາວນ້ອຍຄົນນີ້ມີນັ້ນຄື ການສູ້ຊີວິດ. ມີເອື້ອຍນຳ. ມີອ້າຍມີເອື້ອຍ ແຕ່ບໍ່ໄດ້ຢູ່ນຳກັນ, ມີແຕ່ຢູ່ສອງຄົນແມ່ລູກເຂົາເຈົ້າແມ່ນບໍ່? ຊຸມື້ຢູ່ແຕ່ສອງແມ່ລູກນີ້ແຫຼະ. ຜູ້ເປັນອ້າຍກໍເມືອຢູ່ຫໍພັກນຳເຂົາເຈົ້າ, ຫໍພັກຜູ້ຊາຍ. ລາວບໍ່ແມ່ນວ່າມີອ້າຍອີກຄົນໜຶ່ງຕິ? ກໍຜູ້ອ້າຍຫັ້ນແຫຼະ ເມືອຢູ່ຫໍພັກນຳ. ລາວວ່າມີອີ່ຫຍັງ ລາວວ່າຊື່ແຫຼະ ຊື່ບຸນສູງ, ຊື່ອັນເຂົາຮຽນນະ, ຊື່ລິນ ແລະ ຊື່ກະເລັນ. ແມ່ນແຫຼະ. ເອົາ ກະດຽວວ່າມີສີ່ຄົນບໍ່ແມ່ນ? ລາວວ່າຜູ້ໜຶ່ງໄປເອົາຜົວຢູ່ໄທແລ້ວ. ແມ່ນແຫຼະ. ແລ້ວມີອ້າຍອີກຄົນໜຶ່ງຕ່າງຫາກແມ່ນບໍ່? ມີອ້າຍສອງຄົນ ມີເອື້ອຍຄົນໜຶ່ງ ແລ້ວກໍເພິ່ນນີ້ ເພິ່ນວ່າ. ຈັກ ສາເຫັນຢູ່ນີ້ມີແຕ່ຜູ້ດຽວຫັ້ນ. ລາວວ່າຜູ້ໜຶ່ງຫັ້ນຢູ່ໃສພຸ້ນນະ. ນີ້ຄືສາວນ້ອຍ ແພງສຸພັນ ຫຼືທີ່ຮູ້ຈັກກັນໃນນາມດອນ. ປັດຈຸບັນ ນ້ອງສາວຄົນນີ້ອາຍຸພຽງ 14 ປີເທົ່ານັ້ນ, ແຕ່ເມື່ອເບິ່ງຈາກພາບແລ້ວ ເຮົາຈະເຫັນໄດ້ເຖິງຄວາມຜິດປົກກະຕິທາງຮ່າງກາຍຂອງນ້ອງສາວຄົນນີ້ ເຊິ່ງເກີດມາຈາກກຳມະພັນ, ເພາະພໍ່ຂອງລາວເປັນຄົນທີ່ຮູບຮ່າງຕ່ຳນ້ອຍຄືກັນກັບລາວ. ດອນເປັນລູກສາວຄົນສຸດທ້ອງຈາກລູກທັງໝົດສີ່ຄົນ, ເຊິ່ງຜູ້ເປັນພໍ່ອັນເປັນເສົາຫຼັກຂອງຄອບຄົວໄດ້ຈາກພວກເຂົາໄປແຕ່ຕອນດອນຍັງນ້ອຍໆ, ເຊິ່ງມັນອາດເປັນຈຸດປ່ຽນທີ່ສຳຄັນອັນເຮັດໃຫ້ຄອບຄົວນີ້ຕົກຢູ່ໃນສະພາບເຊັ່ນນີ້ກໍວ່າໄດ້. ປັດຈຸບັນເຫຼືອພຽງຜູ້ເປັນແມ່ເປັນຜູ້ເບິ່ງແຍງລາວພຽງຄົນດຽວ, ແຕ່ອາດເພາະຄວາມບອບຊ້ຳທາງຈິດໃຈ ຫຼືເຫດໃດກໍແລ້ວແຕ່, ເຊິ່ງເຮັດໃຫ້ຜູ້ເປັນແມ່ຂອງດອນນັ້ນບໍ່ອາດເປັນທີ່ເພິ່ງທີ່ດີທີ່ສຸດໃຫ້ແກ່ລູກໄດ້. ປັດຈຸບັນ ດອນມີອ້າຍເອື້ອຍທັງໝົດສີ່ຄົນ, ແຕ່ຕ່າງຄົນຕ່າງກໍແຍກຍ້າຍກັນໄປຄົນລະທິດລະທາງ ເພື່ອຫາລ້ຽງຊີບ, ແຕ່ບາງຄົນກໍມີຈິດໃຈບໍ່ສົມບູນ ອັນເຮັດໃຫ້ສອງແມ່ລູກຕ້ອງຢູ່ຢ່າງປ່ຽວພອຍເຊັ່ນນີ້. ແລ້ວມີແຕ່ຢູ່ນຳດອນສອງຄົນນີ້? ບັກກະເລັນມັນໄປນັ້ນແຫຼະເດ້ ບັກເຕ້ຍໆຫັ້ນນະ. ອ້າຍເພິ່ນໄດ້ຍິນເພິ່ນເວົ້າຢູ່ ເພິ່ນເວົ້າໃຫ້ຟັງຢູ່ວ່າມີ ມັນຢູ່ຫໍພັກ. ຢູ່ຫໍພັກຊາຍຫັ້ນ. ໄດ້ຮູບລູກສາວ ອັນລູກເຂີຍລູກສາວ. ອໍ ອັນນີ້ແມ່ນລູກສາວ. ເອີ ນີ້ລູກເຂີຍ. ປັດຈຸບັນນີ້ເພິ່ນຢູ່ໃສລະຊັ້ນແມ່? ຢູ່ໄທ. ຢູ່ໄທ. ອັນນີ້ກໍລູກເຂີຍ. ນີ້. ເອີ ນີ້ພໍ່ເພິ່ນ ແມ່. ແຕ່ນີ້ພໍ່ໄປໃສລະແມ່? ຕາຍແລ້ວ. ນີ້ພໍ່ຕາຍແລ້ວ. ເອີ. ພໍ່ເພິ່ນເຮັດວຽກຫຍັງຕອນ ຕະກີ້ລາວເປັນໝໍລຳເລື່ອງ ເປັນຕົວຕະຫຼົກນີ້ແມ່. ເປັນໝໍລຳເລື່ອງ. ຕະຫຼົກອີຕາສະໝານຫັ້ນເດ້. ຕະກີ້ລາວວ່າເຕ້ຍບໍ່ມີເມຍໄດ້ລູກສີ່ ກະເຫັນລາວຢູ່ ນອນ ຊິໄດ້ອັນນັ້ນລະ ຈັ່ງຊິຊື້ມຸ້ງນີ້. ນອນຢູ່ເມຍຢູ່ນີ້ ອາບນ້ຳແລ້ວແລ້ວ ນຸ່ງເຄື່ອງງາມໆ ແລ້ວຊິໄປວັດຕົວະ. ອັນນີ້ມີຫ້ອງນ້ຳ ເດີ ເພິ່ນຊ່ອຍ ເພິ່ນມາຊ່ອຍ. ບໍ່ມີອັນອັດເລີຍຫວາ? ບໍ່ ບໍ່ມີອັນອັດ ຫັກ ພັກບໍ່ດົນ. ອັນນີ້ ໂອ້ ດອນເກັບມາກະກອງໄວ້ນີ້. ເອີ ອີດອນເກັບມາ ມັນກະສວດພີ້ລະມາຂາຍ. ຂາຍບາດດຽວ. ຂາຍບາດດຽວ. ເອີ. ໄດ້ສູງສຸດເທົ່າໃດແມ່ ແຕ່ລະເທື່ອ? ໄດ້ຢູ່ໝ່ອງສອງສາມແສນ. ສອງສາມແສນ. ດົນໆ ຈັກປະມານຈັກໄລຍະເທົ່າໃດເອົາໄປຂາຍໄດ້? 2 ເດືອນ. 2 ເດືອນຂາຍເທື່ອໜຶ່ງ. ນອນເນາະ ກິນແລ້ວກໍເຂົ້າຫ້ອງນອນ ບໍ່ອີ່ມແລ້ວກໍພັກ ບາງທີກໍໄປນອນກັບແປະໄດ້ ໄປເນາະ ແລ້ວມັນຢ້ານແມວກັດນະ. ແຖວນີ້ນີ້ເຮົາແມ່ນແຫຼະ ບໍ່ ມີແຕ່ເພິ່ນເອົາເຂົ້າໃຫ້ ແຖວຕົວນັ້ນລະ ແຕ່ແມວລະເຮັດທຸກ ເຂົາເຈົ້າໜຶ້ງເຂົ້າຍາມ. ເຖິງວ່າດອນຈະເປັນຄົນທີ່ບໍ່ຄ່ອຍສົມບູນດ້ານຮ່າງກາຍຄືກັບບຸກຄົນອື່ນ, ແຕ່ລາວແມ່ນຜູ້ໜຶ່ງທີ່ມີຈິດໃຈໃສສັດທາໃນພຸດທະສາສະໜາບໍ່ຕ່າງຈາກຄົນລາວ ກໍຄືຄົນອື່ນໆໃນທົ່ວໂລກ. ເນື່ອງຈາກວ່າດອນເປັນເດັກທີ່ມີປົມດ້ອຍ ແລະ ອີກທັງຕົນໂຕບໍ່ຄ່ອຍສະອາດ, ດັ່ງນັ້ນ ໝູ່ເພື່ອນຈຶ່ງບໍ່ຢາກໃຫ້ເຂົ້າໃກ້ ແລະ ບໍ່ຢາກໃຫ້ລາວໄດ້ຫຼິ້ນນຳ. ເຊິ່ງຈຸດນີ້ ໃນຖານະທີ່ເປັນມະນຸດຮ່ວມໂລກແລ້ວ, ການທີ່ບໍ່ຖືກຕ້ອນຮັບຈາກຜູ້ຄົນອ້ອມຂ້າງນັ້ນ ຖືເປັນເລື່ອງທີ່ເຈັບປວດ. ແຕ່ວ່າ ດອນພັດຍັງມີຮອຍຍິ້ມ ແລະ ສຽງຫົວຢູ່ສະເໝີ. ທ່ານຜູ້ຊົມ, ບັດນີ້ໄປເບິ່ງເນາະວ່ານ້ອງດອນ ຫຼື ນ້ອງແພງສຸວັນ ເພິ່ນຊິໄປເຮັດຫຍັງຕໍ່. ເບິ່ງເນາະ, ເບິ່ງວ່າເພິ່ນເຮັດຫຍັງ. ຫຼ້າ ເຮັດຫຍັງ? ເອົາຖົງ ໄປໃສ? ເກັບຜ້າຕຸກ ເກັບໄປໃສຕົວນີ້? ຢູ່ຫໍພັກ ຢູ່ຫໍພັກເນາະ. ດຽວເຮົານຳກົ້ນເພິ່ນໄປເລີຍວ່າເພິ່ນຊິໄປຫໍພັກໃດ. ມາ ມາ ໃຫ້ເອື້ອຍຊ່ອຍບໍ່? ໄດ້ແລ້ວ ຊ່ອຍບໍ່? ແຕ່ລະມື້ອີ່ຫຼ້າຈະຍ່າງໄປຊີ້ຫວາ? ໂດຍ ມີໃຜບໍ່ ແມ່ບໍ່ໄດ້ໄປນຳ? ບໍ່ ບາງມື້ກໍນຳ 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 ບາງມື້ກໍບໍ່ນຳ. ກັບມາປົກກະຕິນີ້ໄປແຕ່ຈັກໂມງຕອນເຊົ້າ? ຕອນເຊົ້າກໍນອນຕື່ນແລ້ວໄປ ນອນຕື່ນ ນອນຕື່ນອາບນ້ຳ ເຮັດວຽກຮຽບຮ້ອຍແລ້ວຄ່ອຍໄປ. ໂດຍ ເວລາກັບ ຄັນໄດ້ເຕັມຖົງແລ້ວຄ່ອຍກັບ ຫຼືວ່າຈັ່ງໃດ? ເມື່ອຍແລ້ວກໍກັບມາ? ເຕັມແລ້ວກໍກັບ ເຕັມແລ້ວກໍກັບ ຖ້າບໍ່ເຕັມກໍກັບກໍໄດ້. ແມ່ບໍ່ຮ້າຍຕິ? ບໍ່. ເມື່ອຍບໍ່ອີ່ຫຼ້າ ຍ່າງມານີ້ ໄກເຕີບເດ້ນີ້ ຈາກບ້ານມານີ້. ບໍ່ເມື່ອຍ ບໍ່ເມື່ອຍ ຍ່າງເປັນປະຈຳແມ່ນບໍ່? ໂດຍ ຍ່າງເກັບມາຈັກປີລະ? ບໍ່ ບໍ່ຮູ້. ນັ້ນແຫຼະ. ໂອ້ ບໍ່ຮູ້ໄດ້ຈັ່ງໃດຕົວເອງເປັນຜູ້ເກັບນີ້? ຫຶ ຈື່ບໍ່ ຈື່ບໍ່? ແຕ່ກີ້ທຳອິດນີ້ແມ່ນໃຜພາມາເກັບ? ພໍ່ ອີ່ພໍ່ ຄັນພໍ່ເສຍ ພໍ່ເສຍແລ້ວ ແມ່ເອົາພໍ່ໃໝ່ລະ ດຽວນີ້ພໍ່ ແມ່ເອົາ ແມ່ເອົາພໍ່ໃໝ່. ໂດຍ ແລ້ວພໍ່ໃໝ່ແລ້ວລະແມ່ລະປະ ແມ່ລະປະ ແມ່ລະປະລະ ລະໄປຢູ່ເຮືອນໃຜເຮືອນມັນ ໄປຢູ່ເຮືອນໃຜເຮືອນມັນ. ໂດຍ ລະຜູ້ພໍ່ໃໝ່ບໍ່ໄດ້ມາຫຍຸ້ງກ່ຽວຫຍັງກັບຊີວິດຄອບຄົວຂອງເຈົ້າເລີຍຫວາ? ບໍ່ ເງິນຄຳຫຍັງກໍບໍ່ໄດ້ສົ່ງມາຊ່ອຍ. ໂດຍ ເພິ່ນປະກັນດົນລະ? ແຕ່ດົນແລ້ວ ແລ້ວ ແລ້ວອີ່ຫຼ້າເດ ຈັ່ງໃດ ບໍ່ໄດ້ໄປຫາເພິ່ນ? ບໍ່. ໂອ້ຍ ເພິ່ນກໍເອົາຜົວໃໝ່ ເອົາຜົວແຟນໃໝ່ເດ້. ແລ້ວກໍບໍ່ໄດ້ໄປຫາເພິ່ນ. ຍາມບາງມື້ເພິ່ນ ເຮົາກໍໄປຫາ ແລ້ວກໍບາງມື້ກໍເອົາເງິນກັບພໍ່ ເທື່ອລະ 2000 ເທື່ອລະ 3000 ເທື່ອລະ 10,000 ເທື່ອລະ 20,000 ນະ ພໍ່ຕັ້ງໃຫ້ນະ. ຕັ້ງໃຫ້ແລ້ວເອົາໄປໃຊ້ເງິນຫັ້ນ? ເອົາແຕ່ທ້ອນໃສ່ປຸກ ທ້ອນໃສ່ປຸກໄວ້ ແລ້ວກະຊື້ໄວ້ ຊື້ປຶ້ມຊື້ສໍ ເອົາໄປຊື້ປຶ້ມຊື້ສໍ. ໂດຍ ແລ້ວເຄື່ອງຮຽນຫຍັງ ເຄື່ອງນຸ່ງເສື້ອສິ້ນຫຍັງເດ? ມີແຕ່ຄົນເອົາໃຫ້. ໂດຍ ສ່ວນຫຼາຍແມ່ນໃຜເອົາໃຫ້? ຢູ່ ມຊ ຢູ່ແຖວຫໍພັກ ແຖວຫໍພັກ. ໂດຍ ເຂົາເຈົ້າໃສ່ແລ້ວ ແລ້ວເຂົາເຈົ້າເອົາມາໃຫ້. ໂດຍ ໂຕສ່ຳນີ້ໃສ່ໄດ້ເສີຍບໍ່? ໄດ້. ເຂົາບໍ່ແປງເອົາຫວາ? ສິ້ນກະແປງເອົາໄດ້. ບໍ່? ຂະນະນີ້ພວກເຮົາຢູ່ທີ່ຫໍພັກນັກສຶກສາໃນ ເຊິ່ງເປັນບ່ອນທີ່ດອນໄດ້ມາເກັບກະຕຸກຢູ່ເປັນປະຈຳ. ຕອນນີ້ພວກເຮົາກໍໄດ້ນຳເພິ່ນມາທີ່ຫໍພັກເບີ 14. ດົນມາແລ້ວທີ່ດອນໄດ້ໃຊ້ຊີວິດກັບການເກັບກະຕຸກໃນບໍລິເວນ ມຊ ກໍຄືໃນຫໍພັກທັງໃນ ແລະ ນອກ, ເຊິ່ງເລື່ອງນີ້ເປັນທີ່ຮູ້ກັນດີຂອງຜູ້ຄົນ ໂດຍສະເພາະນັກສຶກສາໃນຂົງເຂດວິທະຍາເຂດດົງໂດກແຫ່ງນີ້. ເປັນຈັ່ງໃດນີ້ ປຶ້ມນີ້ນີ້ ໄດ້ອ່ານແລ້ວປຶ້ມນີ້ ເບິ່ງດູ ສາມຕຸກ ໄດ້ສາມຕຸກ ໂດຍ ໂອ້ຍ ຂາຍໄດ້ບໍ່ຮອດພັນ ເກັບໃໝ່ເນາະ ເກັບອີກເນາະ ໂດຍ ໄມ້ ອ້າວ ນີ້ຄືຫຍັງກຳໄວ້ ຄືບໍ່ໃສ່ຖົງ? ຖອກນ້ຳ ຖອກນ້ຳກ່ອນ. ໂອ້ ມັນຊິໜັກແມ່ນບໍ່ ຄັນບໍ່ຖອກນ້ຳອອກ? ແລ້ວຕໍ່ໄປທ່ານຜູ້ຊົມ ເຮົາຈະມາສຳພາດເບິ່ງວ່າເນາະ ຄົນຢູ່ຫໍພັກນີ້ເພິ່ນຮູ້ສຶກຈັ່ງໃດ. ສະບາຍດີ. ໂດຍ ສະບາຍດີ. ຢາກຂໍສຳພາດໜ້ອຍໜຶ່ງເນາະ. ໂດຍ ໄດ້. ອັນນີ້ເນາະ ເຈົ້າຊື່ຫຍັງເນາະ? ຊື່ນາ. ຊື່ນາ. ໂດຍ. ຮຽນຢູ່ ມຊ ມາຈັກປີລະ? ໄດ້ 4 ປີແລ້ວ. 4 ປີແລ້ວ. ໂດຍ. ເຈົ້າພົບເຫັນຄົນຊື່ດອນບໍ່ ໂຕນ້ອຍໆເກັບກະຕຸກຫັ້ນ? ອໍ ດອນຫັ້ນເບາະ? ໂດຍ ເຫັນຕັ້ງແຕ່ປີໜຶ່ງແລ້ວ. ເຫັນແຕ່ປີໜຶ່ງ. ໂດຍ. ມາແຕ່ລະເທື່ອນີ້ໄດ້ຊ່ອຍຫຍັງໃຫ້ລາວບໍ່? ກະໄດ້ເອົາກະຕຸກເປົ່າທີ່ພວກເຮົາລືມໃສ່ ແລ້ວກະຖິ້ມແລ້ວບໍ່ໄວ້ແລ້ວເນາະ ແລ້ວກະເອົາໄປໃຫ້ລາວຊີ້ນະ. ບາງເທື່ອກະມີເສື້ອຜ້າທີ່ແບບເກົ່າແລ້ວນຸ່ງບໍ່ໄດ້ຊີ້ນະ ກະເອົາໄປໃຫ້ ໄປຊ່ວຍເຫຼືອລາວ. ໂດຍ ກະເຫັນເພິ່ນເຮັດແບບເປື້ອນແບບຊັ້ນເນາະ ກະເປັນຫ່ວງ ຢ້ານເພິ່ນບໍ່ສະບາຍຊີ້ນະ. ແບບມີຫຼາຍຢ່າງທີ່ເພິ່ນຕ້ອງດູແລເບິ່ງແຍງເພິ່ນເອງ. ເຈົ້າເນາະ ອັນນີ້ແນ່ກະແມ່ນໜຶ່ງໃນບັນດາຜູ້ທີ່ພົບເຫັນເນາະ ການກະທຳຂອງນ້ອງດອນ ແຕ່ລະເທື່ອທີ່ເພິ່ນມາເກັບກະຕຸກນະ. ຂອບໃຈຫຼາຍໆ. ໂດຍ ບໍ່ເປັນຫຍັງ. ມາຮຽນຢູ່ນີ້ 4 ປີ ປີສີ່ແລ້ວເນາະ ແລ້ວກະເຫັນດອນຫັ້ນເນາະ ເຫັນມາປີໜຶ່ງກະເຫັນຫັ້ນນະ ເຫັນລາວມາເລາະເກັບກະຕຸກ ສ່ວນຫຼາຍກະແມ່ນວັນເສົາວັນອາທິດຈະເຫັນປະຈຳແຫຼະ ຖ້າເປັນວັນເຂົ້າໂຮງຮຽນກະຈະເຫັນຕອນແລງໆ ອີ່ຫຍັງລາວຈະມາ ກະຮູ້ສຶກຢູ່ຕົນສົງສານຫຍັງແດ່ຫັ້ນແຫຼະ ແຕ່ວ່າເຮົາກະຊ່ວຍເຫຼືອ ກະບໍ່ຮູ້ຊິຊ່ວຍຈັ່ງໃດ ກະມີຕຸກຫຍັງກະຖອນໆໄວ້ໃຫ້ລາວ ລາວມາເອົາ ແລ້ວກະເອົາໃຫ້ລາວຫຍັງນະ. ໄດ້ເຕັມແລ້ວເນາະມື້ນີ້ເນາະ ກັບບ້ານເລີຍຕິ? ໂດຍ. ມາຮອດເຮືອນລະ ຍ່າງມາມືດໆຕັ້ງແຕ່ເຊົ້າເນາະເຮົາມື້ນີ້. ແມ່ນລະ ໂດຍ. ເອົາໄວ້ໃສບາດນີ້ລະ? ເອົາປະໄວ້ໃສເຄື່ອງ? ປະນີ້ກະໄດ້. ປະໄວ້ນີ້ບໍ່ຢ້ານມັນເສຍຊັ້ນບໍ? ບໍ່ ມັນເສຍກະບໍ່ເປັນຫຍັງ. ບັດເອົາໄປຂາຍ ໄປຂາຍພ້ອມກັນເລີຍ. ນັ້ນລະ. ເນາະ ໄປອາບນ້ຳເລີຍ ພັກຜ່ອນຊະ. ອັນນີ້ນີ້ມີໄດ້ຖ້າແມ່ມາບໍ່? ຮະ? ຖ້າແມ່. ຫຼາຍໆ ສັງເກດເນາະ ປະຕູເຮືອນບໍ່ມີໄລ້ກອນ ເພິ່ນເອົາເຊືອກມັດເອົາ. ໄປເຂົ້າພັກຜ່ອນເດີ ບາຍບາຍ ມື້ໜ້າເຈີກັນ. ໂດຍ ເຈີກັນໃໝ່ເດີ ໂຊກດີ. ໂຊກດີ. ດ້ວຍຄວາມຍັງເຍົາໄວ, ດອນຍັງຕ້ອງສູ້ຊີວິດອີກຍາວນານ, ກໍບໍ່ຮູ້ວ່າຈະດົນອີກປານໃດ ຊີວິດຂອງເດັກຄົນນີ້ຈະພົບກັບຄວາມສະດວກສະບາຍຄືກັບເດັກຄົນອື່ນໆ. ແຕ່ຢ່າງໃດກໍດີ, ດອນໄດ້ພິສູດໃຫ້ເຫັນແລ້ວວ່າ ເຖິງລາວຈະເປັນເດັກ ແລະ ມີປົມດ້ອຍທາງຮ່າງກາຍ ແລະ ຄອບຄົວກໍຕາມ, ລາວຍັງບໍ່ປ່ອຍໃຫ້ຊີວິດຂອງຕົນເປັນໄປຕາມຊະຕາກຳທີ່ຖືກກຳນົດໄວ້. ແລ້ວເຮົາ, ບັນດາຜູ້ມີຄວາມສົມບູນທາງຮ່າງກາຍ ແລະ ຄອບຄົວ, ຄວນຄຳນຶງເຖິງການໃຊ້ຊີວິດໃຫ້ຄຸ້ມຄ່າທີ່ເກີດມາເທິງໂລກນີ້. ທ່ານຜູ້ຊົມ, ທີ່ຜ່ານມານັ້ນແມ່ນຊີວິດຂອງເດັກເກັບກະຕຸກຄົນໜຶ່ງທີ່ພະຍາຍາມຢືນຢັດດ້ວຍລຳແຂ້ງຂອງຕົນ ເພື່ອດຳລົງຊີວິດຢູ່ໃນສັງຄົມແຫ່ງຍຸກເທັກໂນໂລຢີ ທີ່ທຸກຄົນຕ້ອງດີ້ນຮົນແຂ່ງຂັນກັນ, ຈົນບາງຄັ້ງມະນຸດເຮົາກໍທະເຍີທະຍານ ຢາກໄດ້ຢາກດີ ຈົນລືມຄວາມພໍດີຂອງຊີວິດໄປຊະແລ້ວ. ທ້າຍນີ້ຂໍຝາກກັບທ່ານຜູ້ຊົມວ່າ ມະນຸດເຮົາທຸກມື້ນີ້ອາດຕ້ອງນິຍາມຄຳວ່າ ຄວາມພໍດີຂອງຊີວິດໃຫ້ເໝາະສົມໃນຮູບແບບຂອງຕົນເອງ. ສະບາຍດີ. ຢ່າທໍ້ ຫາກໃຈທໍ້ ຂໍຢ່າຢຸດກ້າວໄປ. ຄົນທີ່ຢຸດນິ່ງເສີຍຢູ່ທີ່ເກົ່າ ຄືຄົນທີ່ຕາຍໄປແລ້ວໃຫ້ເທື່ອ ອາດຍັງບໍ່ເຖິງຈຸດທີ່ໝາຍ ແຕ່ໄຊຊະນະທີ່ຍິ່ງໃຫຍ່ກວ່າອື່ນໃດ ຄືການເອົາຊະນະຕົວເອງ.